ເອົ້າ ເຄລີ ມາໄດ້ຈັ່ງໃດ? ເອົ້າ ເຄລີ ມາໄດ້ຈັ່ງໃດ? ກັບມາແລ້ວກໍມາຫາເຈົ້າເລີຍ, ຊື້ນ້ຳມາຝາກກິນນ້ຳກ່ອນ. ຊື້ເສື້ອມາຝາກເຈົ້ານຳ. ໂອ້ ໂອ້ ເສື້ອນີ້ຄືຊິແພງເນາະ. ບໍ່ແພງດອກ, ໃສ່ໄປວັນເກີດໝູ່ຂ້ອຍຕອນແລງເລີຍ. ຂ້ອຍຄືຊິໄປກັບເຈົ້າບໍ່ໄດ້ດອກ, ເພາະມື້ອື່ນຂ້ອຍຕ້ອງໄດ້ຕື່ນແຕ່ເຊົ້າໄປເຮັດວຽກ. ຄືເວົ້າຈັ່ງຊັ້ນ? ບໍ່ຊັ້ນລະໄປຫວຽດທິດໜ້າ, ໝູ່ຈະໄປຫວຽດໄປນຳດຽວເລີຍເນາະ. ຂ້ອຍຄືຊິໄປກັບເຈົ້າບໍ່ໄດ້ອີກລະ ໂຕນີ້ກະ. ບັດເຈົ້າກັບມາ ຂ້ອຍຊິໄປຮັບເຈົ້າ. ໂອເຄ ແບບນັ້ນກະໄດ້. ບັດນີ້ເຈົ້າບໍ່ຕ້ອງມານີ້ອີກເດີ, ຢູ່ນີ້ມັນຝຸ່ນຫຼາຍ. ໂດຍ. ອ້າວ ເຄລີ ບໍ່ໃຫ້ຂ້ອຍມາສົ່ງບໍ? ອໍ ໂດຍ ຊັ້ນໂອກາດໜ້າພົບກັນໃໝ່ເດີ. ໂດຍ. ຮັລໂຫຼ ສິງ ຂ້ອຍຢູ່ນີ້ ເຈົ້າຊິໄປໃສ? ເຄລີ ເຈົ້າມັນກໍເໝືອນນາງຟ້າ, ຂ້ອຍເປັນພຽງຄົນກະຈອກກະຈອກທຳມະດາຄົນໜຶ່ງ. ມັນບໍ່ເໝາະສົມກັບຖານະຂອງເຈົ້ານະ. ຕໍ່ໃຫ້ຂ້ອຍພະຍາຍາມສ່ຳໃດ, ຂ້ອຍຫາເງິນໃຫ້ເຈົ້າໃຊ້ບໍ່ໄດ້. ຖ້າເຈົ້າຄົບກັບຂ້ອຍໄປອີກ, ເຈົ້າຄືຊິອາຍໝູ່ເຈົ້າຊື່ໆ. ຖ້າຖານະຂອງຂ້ອຍມັນເຮັດໃຫ້ເຈົ້າລຳບາກໃຈ, ຂ້ອຍຊິຍອມຖິ້ມທຸກຢ່າງເພື່ອທີ່ຈະມາຢູ່ນຳເຈົ້າ. ສິງ ສິງ ຢຸດດຽວນີ້ແມະ. ຂ້ອຍຍອມຖິ້ມຊີວິດທີ່ຫຼູຫຼາເພື່ອທີ່ຈະມາສ້າງອະນາຄົດກັບເຈົ້າ. ຂ້ອຍບໍ່ເຄີຍຢ້ານເລີຍທີ່ຈະຕ້ອງມາໃຊ້ຊີວິດແບບລຳບາກ. ຂ້ອຍຮັກເຈົ້າດ້ວຍໃຈ, ບໍ່ກ່ຽວກັບເງິນທອງ ຫຼື ສິ່ງອື່ນໃດ. ຊີວິດນີ້ຂ້ອຍບໍ່ເຄີຍພົບຜູ້ຍິງດີໆແບບນີ້ມາກ່ອນເລີຍ. ຂ້ອຍພ້ອມທີ່ຈະສ້າງອະນາຄົດໄປກັບເຈົ້າ ແລະ ເຈົ້າເດ ພ້ອມທີ່ຈະສ້າງອະນາຄົດໄປກັບຂ້ອຍບໍ່? ຂ້ອຍສັນຍາ, ຂ້ອຍຊິສ້າງອະນາຄົດທີ່ດີໃຫ້ໄດ້.